ການເຮັດບຸນຫໍ່ເຂົ້າປະດັບດິນ ເປັນປະເພນີໜຶ່ງໃນຮີດ 12 ນິຍົມເຮັດໃນມື້ແຮມ 14 ຄ່ຳ ເດືອນ 9. ບຸນຫໍ່ເຂົ້າປະດັບດິນ ເປັນບຸນທີ່ເຮັດຂຶ້ນເພື່ອອຸທິດສ່ວນບຸນກຸສົນໄປຫາເຜດ ຫຼື ຍາດພີ່ນ້ອງທີ່ລ່ວງລັບໄປແລ້ວ. ເຂົ້າປະດັບດິນໄດ້ແກ່ ເຂົ້າ ແລະ ອາຫານຫວານຄາວ ພ້ອມໝາກພູ, ຢາສູບ ທີ່ຫໍ່ດ້ວຍໃບຕອງກ້ວຍ, ເອົາໄປໄວ້ຕາມເຫງົ້າຕົ້ນໄມ້, ແຂວນໄວ້ຕາມງ່າໄມ້, ຕາມບໍລິເວນໃຕ້ວັດ ຫຼື ກຳແພງວັດ ຫຼື ວາງໄວ້ຕາມພື້ນດິນ, ຫໍ່ເຂົ້ານ້ອຍ ພ້ອມກັບເຊີນວິນຍານຂອງຍາດພີ່ນ້ອງ, ເອົາພັດຕາຫານໄປຖວາຍແດ່ພະສົງ, ສາມະເນນ ແລ້ວອຸທິດສ່ວນກຸສົນແກ່ຜູ້ຕາຍ ໂດຍຢາດນ້ຳ ອຸທິດສ່ວນກຸສົນໄປຫາ. ມູນເຫດຂອງຄວາມເປັນມາຂອງເລື່ອງການເຮັດບຸນຫໍ່ເຂົ້າປະດັບດິນນີ້ ເກີດຈາກຄວາມເຊື່ອຕາມນິທານທຳມະບົດວ່າ ຍາດພີ່ນ້ອງຂອງພະເຈົ້າພິມພິສານໄດ້ຍັກຍອກເງິນວັດຂອງສົງຕ່າງໆໄປເປັນຂອງຕົນເອງ ໃນສະໄໝພະກັດສະປະ ພະພຸດທະເຈົ້າ. ພວກອະດີດຍາດພີ່ນ້ອງຂອງພະເຈົ້າພິມພິສານເຫຼົ່ານັ້ນ ຄັນຕາຍໄປແລ້ວ ໄດ້ໄປເກີດເປັນເຜດໃນນະຮົກຕະຫຼອດພຸດທະທັນດອນ. ເມື່ອພະເຈົ້າພິມພິສານຖວາຍທານແດ່ພະສະມະນະໂຄດົມພຸດທະເຈົ້າໃນພັດທະກັບນີ້ ລືມຢາດນ້ຳອຸທິດສ່ວນກຸສົນໄປໃຫ້ແກ່ພວກຍາດພີ່ນ້ອງເຫຼົ່ານັ້ນ. ພໍຕົກກາງຄືນມາ, ພວກເຜດ ຍາດພີ່ນ້ອງຂອງພະເຈົ້າພິມພິສານເຫຼົ່ານັ້ນ ໄດ້ມາສົ່ງສຽງຮ້ອງອັນໂຫຍຫວນ ແລະ ສະແດງຮູບຮ່າງອັນເປັນຕາຢ້ານໃຫ້ແກ່ພະເຈົ້າພິມພິສານໄດ້ຍິນ ແລະ ເຫັນ. ພໍຮຸ່ງເຊົ້າມື້ໃໝ່ຂຶ້ນມາ, ຈຶ່ງໄດ້ສະເດັດໄປຖາມພະພຸດທະເຈົ້າ. ພະພຸດທະອົງຊົງເລົ່າເລື່ອງລາວທີ່ເປັນມູນເຫດໃຫ້ພະເຈົ້າພິມພິສານໄດ້ຊົງຊາບ. ພະເຈົ້າພິມພິສານຈຶ່ງໄດ້ເຮັດບຸນຖວາຍທານອີກ, ແລ້ວຈຶ່ງອຸທິດສ່ວນກຸສົນໄປໃຫ້ພວກຍາດພີ່ນ້ອງທີ່ຕາຍໄປແລ້ວ ໃຫ້ໄດ້ຮັບສ່ວນກຸສົນແລ້ວ ໄດ້ມາສະແດງຕົນໃຫ້ພະເຈົ້າພິມພິສານເຫັນ ແລະ ຊາບວ່າ ຄວາມທຸກທີ່ພວກເຂົາໄດ້ຮັບນັ້ນ ໄດ້ທຸເລົາເບົາບາງລົງແລ້ວ ເພາະການອຸທິດສ່ວນກຸສົນຂອງພະອົງ. ດັ່ງນັ້ນ, ຄົນລາວເຮົາຈຶ່ງຖືເອົາມູນເຫດນີ້ເຮັດບຸນຫໍ່ເຂົ້າປະດັບດິນ ນັບແຕ່ມື້ນັ້ນຕິດຕໍ່ກັນມາບໍ່ໄດ້ຂາດ ສືບທອດມາຈົນເຖິງປັດຈຸບັນ. ສ່ວນວິທີການເຮັດບຸນຫໍ່ເຂົ້າປະດັບດິນນັ້ນ, ພໍຮອດມື້ແຮມ 13 ຄ່ຳ ເດືອນ 9 ຊາວບ້ານຈະຫ້າງຫາກະກຽມອາຫານຫວານຄາວ ໄດ້ແກ່ ຊີ້ນ, ປາ, ເຜືອກ, ມັນ, ກ້ວຍ, ອ້ອຍ, ເຂົ້າຕົ້ມ, ເຂົ້າໜົມ, ນ້ຳອ້ອຍ, ນ້ຳຕານ, ໝາກໄມ້, ໝາກພູ ແລະ ອື່ນໆ ເພື່ອຈັດລ້ຽງກັນໃນຄອບຄົວ ແລະ ເຮັດບຸນຖວາຍພະພິກຂຸສົງ, ສາມະເນນ. ແຕ່ສ່ວນສຳລັບອຸທິດໃຫ້ຍາດພີ່ນ້ອງທີ່ຕາຍໄປແລ້ວນັ້ນ ໃຊ້ຫໍ່ດ້ວຍໃບຕອງກ້ວຍ ຫຼື ຕອງຈິງ, ອາຫານຫວານຫໍ່ໜຶ່ງ, ອາຫານຄາວຫໍ່ໜຶ່ງ ແລະ ໝາກພູຫໍ່ໜຶ່ງ ຫຼື ບາງຄົນກໍເຮັດໃສ່ກະທົງກໍມີ. ຫຼື ບາງຄົນກໍເຮັດໃສ່ເຈ້ຍໂຟມສະໂນ ແລ້ວແຕ່ສະດວກ, ຫຼື ບາງຄົນກໍເອົາອາຫານຫວານຄາວໃສ່ໃນຫໍ່ດຽວກັນເລີຍກໍມີ. ສິ່ງຂອງເຫຼົ່ານີ້ຈະໜ້ອຍ ຫຼື ຫຼາຍນັ້ນ ກໍແລ້ວແຕ່ສັດທາ. ພໍຮອດເຊົ້າຂອງມື້ແຮມ 14 ຄ່ຳ ເດືອນ 9 ຕອນເຊົ້າມືດ ຄືເວລາປະມານ 4 ຫາ 6 ໂມງເຊົ້າ, ປະຊາຊົນຈະນຳເອົາອາຫານທີ່ຫໍ່ໄວ້ມື້ຄືນນີ້ ໄປວາງໄວ້ຕາມພື້ນດິນ, ວາງແຈກໄວ້ຕາມບໍລິເວນວັດ, ຕົ້ນໂພ, ຕົ້ນໄມ້, ໃຕ້ວັດ, ພ້ອມກັບຈູດທຽນ ແລະ ບອກກ່າວແກ່ເຜດຜີໃຫ້ມາຮັບເອົາສິ່ງຂອງ ແລະ ຜົນບຸນນັ້ນດ້ວຍ. ບາງບ້ານຈະເອົາອາຫານທີ່ອຸທິດໃຫ້ແກ່ຜູ້ຕາຍຫຼັງເຮັດພິທີແລ້ວ ກໍຝັງໄວ້ໃນດິນກໍມີ, ເພື່ອບໍ່ໃຫ້ຜູ້ໃດຜູ້ໜຶ່ງໄດ້ກິນອາຫານທີ່ເປັນຂອງເຫຼືອຂອງເຜດ. ເພາະຢ້ານວ່າຈະກາຍເປັນເຜດໄປນຳ. ບາງບ້ານກໍມັກຈະເອົາຫໍ່ອາຫານຫຼັງພິທີນັ້ນໄປຜີຕາແຮກຢູ່ນາ ຫຼື ບາງຄັ້ງກໍຫວ່ານລົງນ້ຳບູຊາພະຍານາກ ແລະ ແມ່ນ້ຳຄົງຄາ. ການວາງອາຫານໄວ້ຕາມພື້ນດິນ ຫຼື ຕາມບ່ອນຕ່າງໆ ເພື່ອຈະໃຫ້ພວກເຜດມາຮັບເອົາຂອງອຸທິດໃຫ້ໄດ້ງ່າຍໆ ໂດຍບໍ່ຕ້ອງມີພິທີຫຍຸ້ງຍາກຫຍັງຫຼາຍ. ສຳເລັດພິທີອຸທິດຜົນບຸນສົ່ງໄປໃຫ້ເຜດແລ້ວ, ຊາວບ້ານກໍຈະນຳອາຫານທີ່ກຽມໄວ້ສ່ວນໜຶ່ງໄປຕັກບາດ ແລະ ຖວາຍທານແດ່ພະສົງ, ສາມະເນນ, ຊຶ່ງຈະມີການໄຫວ້ພະ, ຮັບສິນ, ຖວາຍທານ, ຟັງເທດ, ສະຫຼອງໜຶ່ງກັນ, ຄາລະວະ ແລະ ຮັບພອນ, ຢາດນ້ຳອຸທິດສ່ວນບຸນກຸສົນໄປຫາເຜດຜີ ຫຼື ຍາດຕິພີ່ນ້ອງທີ່ລ່ວງລັບໄປແລ້ວ ແລະ ແຜ່ເມດຕາໃຫ້ແດ່ສັບພະສັດທັງຫຼາຍທັງປວງ, ກໍເປັນອັນສຳເລັດພິທີບຸນຫໍ່ເຂົ້າປະດັບດິນແລ້ວ. ສາທຸ. ງານປະເພນີທີ່ຈັດຂຶ້ນໃນແຮມ 14 ຄ່ຳ ເດືອນ 9 ຂອງທຸກໆປີ. ການເຮັດບຸນຫໍ່ເຂົ້າປະດັບດິນນັ້ນ ຊາວບ້ານຈະນຳເອົາເຂົ້າ, ປາ, ອາຫານທັງຄາວ ແລະ ຫວານ, ໝາກໄມ້, ໝາກພູ, ຢາສູບ ມາຫໍ່ດ້ວຍໃບຕອງ ເຮັດເປັນຫໍ່ນ້ອຍໆ ກ່ອນຈະນຳໄປວາງຕາມໂຄນຕົ້ນໄມ້ໃຫຍ່ ຫຼື ຕາມພື້ນດິນບໍລິເວນອ້ອມຮອບເຈດີ. ໂດຍການເຮັດບຸນຫໍ່ເຂົ້າປະດັບດິນນີ້ ຊາວບ້ານເຊື່ອວ່າເປັນການເຮັດບຸນເພື່ອອຸທິດສ່ວນກຸສົນໃຫ້ແກ່ຜູ້ທີ່ລ່ວງລັບໄປແລ້ວ ແລະ ອຸທິດສ່ວນກຸສົນໃຫ້ກັບສັດນະຮົກ ຫຼື ເປດ. ຊາວບ້ານມີຄວາມເຊື່ອສືບຕໍ່ກັນມາແຕ່ບູຮານວ່າ ກາງຄືນຂອງເດືອນ 9 ດັບ ວັນແຮມ 14 ຄ່ຳເດືອນ 9 ເປັນວັນທີ່ປະຕູນະຮົກເປີດໃນຮອບປີ. ຍົມມະບານຈະປ່ອຍໃຫ້ດວງວິນຍານອອກມາຢ້ຽມຢາມຍາດຕິພີ່ນ້ອງໃນໂລກມະນຸດໃນຄືນນີ້ຄືນດຽວ. ດັ່ງນັ້ນ, ຊາວບ້ານຈຶ່ງພາກັນຈັດຫໍ່ເຂົ້າໃຫ້ຍາດພີ່ນ້ອງທີ່ຕາຍໄປແລ້ວ, ຖືເປັນງານບຸນໃຫຍ່ຂອງການອຸທິດສ່ວນບຸນກຸສົນເລີຍກໍວ່າໄດ້. ນອກຈາກນີ້, ບຸນຫໍ່ເຂົ້າປະດັບດິນຍັງຖືວ່າເປັນການໃຫ້ທານແກ່ຜູ້ຍາກໄຮ້, ລວມທັງສັດທີ່ບໍ່ມີເຈົ້າຂອງ ທີ່ຕ້ອງຫິວ, ອົດມື້ກິນມື້ມາຕະຫຼອດທັງປີ, ເພາະການຕັ້ງອາຫານເຮັດໃຫ້ສັດເຫຼົ່ານັ້ນສາມາດເຂົ້າມາກິນໄດ້ຢ່າງງ່າຍດາຍ.